ບໍ່ມີບ່ອນແລ້ວ. ກະດົກໄປເລື້ອຍໆ. ດຸ ເຈົ້າກໍບໍ່ໄດ້ຢູ່ ຫາເລາະຂາຍຕະຫຼອດຢູ່. ລູກໃພ້ກໍດຸ ແມ່ຍ່າກໍດຸ. ພໍໄດ້ກິນໃສ່ປາກໃສ່ທ້ອງ ເອີຍ ບໍ່ຈັກກະຕົ້ມ ບໍ່ຈັກຂະໜົມ ອັນແປ້ງນົວໄວ້ ຊື້ຈີລໍ ຈີລໍທຸກຄົນ. ຂອບໃຈ ຂອບໃຈ ຄົນບ້ານດຽວກັນ. ຂອບໃຈ ຂອບໃຈຄືກັນ. ບ້ານດຽວກັນຊ່ອຍກັນເຮີ້ຍ. ຫັ້ນເດ້ ຂອບໃຈຫຼາຍໆ ຫັ້ນເດ້ ຂອບໃຈ. ເຮົາບໍ່ໄດ້ອອກນາ ແຖວນາກັບ ໂອ້ຍ ຊິວ່າແຫຼະເນາະ ຝົນຕົກມັນຫາໄຂວຍາກ. ເອີນະ ທີ່ຈິງອະ ມັນຫຼາຍຢູ່ໃດ ໃນອັນເດີ່ນແຖວກົກໝາກຫວ້າເຮົານະ ກໍພໍໄດ້ ແຕ່ວ່າຖ້າຄາວຝົນຕົກແລ້ວ ຄືວ່າເຮົາກໍບໍ່ໄດ້ຄ່ອຍອອກນາ. ມັນກໍຈະຂຶ້ນ ຢາກຂຶ້ນຄັນນາ ແລະ ອັນທີ່ເພິ່ນຂຸດຄັນນາພໍ່ໃຫຍ່ວ່າ ອາດຈະໄປຂຸດໄດ້ ມັນຊິຂາດແລ້ວ ຝົນຕົກມາ ອ້າວ ຊິຖົມດອກວ່າ. ອັນນີ້ລາວຫາຂຸດໃນໃສຫະ? ຢູ່ໂຄກ ຢູ່ໂຄກແດ່ ຢູ່ໂຄກພຸ້ນແຫຼະ ມັນໂຕໃຫຍ່ນີ້ ມັນຢູ່ໂຄກ ຢູ່ດົງພຸ້ນ. ບ້ານທຸກຄົນເອີ້ນຫຍັງ ດຽວຈະໃຫ້ເບິ່ງເນາະ ບ້ານຊຸມໆເອີ້ນແມງຈີລໍນີ້ເດ້. ເດ້ຫະ ແມງຈີລໍ ບ້ານເຮົາແມງຈີລໍ ບ້ານອື່ນຈະ ບ້ານນີ້ຮ້ອງອັນ ຈີໂປມ ຈີເປມ ກໍບໍ່ຈັກແຫຼະ. 35 ໂຕ. 20,000 ໂອເຄ ຂອບໃຈຫຼາຍ ດຽວເອົາໄວ້ຂົ້ວມື້ແລງ. ຂອບໃຈຄືກັນຫັ້ນເດ້ ທອດກໍແຊບໄປສົມ. ທອດເອົາກໍແຊບຄືກັນ ໃສ່ກະທຽມ ໃບກີ່ຫູດ ກີ່ຫູດໃສ່. ວ່າຢ່າວ່າໄປໄດ້ສົມ. ແມ່ນ ຂອບໃຈ ຈ້າ ຂອບໃຈຄືກັນ. ຫັ້ນ ອີຫຍັງເຫ້ຍ ມາກູດມາໃສ່ເຫ້ຍບັດນີ້. ເອົາເກັບເອົາອາຫານເຮືອນປ້າໃຫຍ່ ຈະເອົາມາເຮັດຊາຫົວລອງເບິ່ງວ່າ. ອໍ ນີ້ກໍດົມຢູ່ແລ້ວນີ້ ດົມຫອມໆຢູ່. ຈ້າ ຂອບໃຈ.